ສະບາຍດີນະ ສະບາຍດີໝູ່ເພື່ອນເບິດທຸກຄົນເນາະ. ຄືນນີ້ເນາະ ຖືວ່າມີເວລາເນາະ ມາຣີວິວເນາະ ສິນຄ້າໃຫ້ລູກຄ້າໝົດທຸກຄົນໄດ້ເບິ່ງນຳກັນເນາະ. ໂຕນີ້ຈະເປັນອັນ MC ກັບ Tactical ເນາະ ຍັງບໍ່ທັນໃສ່ກ່ອງເທື່ອນະ. ດຽວຈະມາຣີວິວແບບນີ້ໃຫ້ເລີຍນະ ເພື່ອເນາະ. ກໍກ່ອນອື່ນໝົດກໍຂໍແນະນຳໂຕ MC ໃຫ້ກ່ອນນະ. ໂຕນີ້ເປັນ MC ເນາະ ງານສະຫງອນເນາະ ງານສະຫງອນລອຍເນາະ. ມາພ້ອມກັບເລົາ FX ເນາະ 12 ກຽວນັ້ນ ໂຕນີ້ນະ FX 12 ກຽວ ແລ້ວກະຖັງອາລູ 0.42 ເນາະ. ອັດສຽງເປັນໂຕແກມແທັກນະ ອັດສຽງນະ ແກມແທັກນະ. ເລົາເປັນ FX ເນາະ 12 ກຽວເນາະ ຍາວ 50 ເນາະ. ງາມແບບນີ້ເລີຍນະ. ໂຕນີ້ຈະເປັນໂຕ 2026 ເນາະ ມັນຍັງເປັນໂສມເກົ່າຢູ່ເນາະ ແຕ່ວ່າເປັນ 2026 ແລ້ວເນາະ. ງາມໆແບບນີ້ເລີຍ. ຫຼາຍຄົນກໍຄືຊິເຄີຍຫຼິ້ນຢູ່ເນາະ ເຄີຍຫຼິ້ນເຄີຍໃຊ້ເນາະ ແຕ່ມັນມີບາງຄົນກໍຍັງບໍ່ເຄີຍໃຊ້ເນາະ. ອັນນີ້ເຮົາຢາກແນະນຳເລີຍ ໂຕນີ້ເປັນອີກລຸ້ນທີ່ລາຄາຖືກເນາະ ລາຄາຖືກແຕ່ວ່າທົນຢູ່ເນາະ ທົນ ເພາະວ່າໂຕນີ້ມັນຈະເປັນອາໄຫຼ່ຊິ້ນສ່ວນໃຫຍ່ເນາະ ໂຕນີ້ນະ. ມັນຈະທົນກວ່ານະ ແຕ່ເລື່ອງຄວາມແຮງນີ້ຈະບໍ່ທໍ່ໂຕ Tactical ເນາະ. ກໍລອງເບິ່ງເນາະ ສັງເກດເບິ່ງນຳກັນວ່າສົນໃຈບໍ່ຫັ້ນນະ. ຖ້າສົນໃຈກໍສາມາດທັກມາໄດ້ເນາະ ລູກຄ້າເນາະ. ເຄື່ອງທີ່ຖືວ່າຍັງມີພ້ອມສົ່ງຢູ່ນະ ບໍ່ວ່າຈະເປັນ MC Tactical K2 ເນາະ ຍັງມີພ້ອມສົ່ງຢູ່ນະ. ງາມໆແບບນີ້ເລີຍນະ. ໂຕນີ້ MC ເນາະ ກ້ອງເປັນກ້ອງ Discovery ນະ Discovery ເນາະ ເປັນອັນເສັ້ນເລັງເນາະ ຈະເປັນໝາຍບວກ ມີຕົວເລກພ້ອມເນາະ ຕົວອອກໃໝ່ເນາະ ແລ້ວປັບໄດ້ສອງສີ ສີແດງ ສີຂຽວຄືກັນເນາະ. ຕໍ່ມາເນາະ ກໍຄືໂຕ Tactical ເນາະ ລືມໄປນະ ອັນນີ້ກໍພັບຂຶ້ນໄດ້ເນາະ ທ້າຍນີ້ ປັບຍາວປັບສັ້ນໄດ້ເນາະ ແລ້ວກໍພັບຂຶ້ນໄດ້ຄືກັນນະ ໄດ້ຄືກັນ. ອັນນີ້ກໍຄືກັນນະ ໂຕນີ້ຈະເປັນ Tactical ນະ Tactical 2026 ຄືກັນນະ 2025 ຢູ່ເນາະ ໂຕນີ້ນະ ຈະເປັນ 2025 ຢູ່ເນາະ. ໃໝ່ໆແບບນີ້ເລີຍນະ ຖັງ 0.42 ເລົາ FX 12 ກຽວ ແລ້ວກໍອັດສຽງເປັນແກມແທັກນະ ອັດສຽງຈະເປັນຕົວໜາເດີ ຕົວນີ້ນະ. ຄືເວົ້າກັບຫຼາຍໆຄລິບຜ່ານມາເນາະ ອັນນີ້ເຮົາມີຮັບປະກັນໃຫ້ຄືກັນເນາະ ບໍ່ວ່າຈະເປັນ MC ຫຼື K2 ມີຮັບປະກັນໃຫ້ພ້ອມເນາະ. ໄລຍະທາງແມ່ນມີບາງເມືອງຫັ້ນມີປາຍທາງເນາະ ແລ້ວກໍບາງເມືອງຫັ້ນບໍ່ມີນະ. ອັນນີ້ເວົ້າຄວາມຈິງໃຫ້ກັນເລີຍເນາະ. ທາງເໜືອນະ ນະຄອນຫຼວງຂຶ້ນມາສ່ວນຫຼາຍຈະມີປາຍທາງເນາະ ແຕ່ຖ້ານະຄອນຫຼວງລົງໃຕ້ແມ່ນບໍ່ມີປາຍທາງໃຫ້ເນາະ ສາມາດສົ່ງໄດ້ ແຕ່ວ່າບໍ່ມີປາຍທາງໃຫ້ເນາະ. ຄືກັນຝາກແມ່ນອັນ ຈະສົ່ງທາງໃດກໍໄດ້ເນາະ ແຕ່ວ່າຂໍເປັນສ່ວນຕົວກ່ອນເນາະ. ເອົາ ກໍຊິມີແຕ່ຄລິບສັ້ນໆແບບນີ້ເນາະ ຖ້າທ່ານໃດສົນໃຈເນາະ ສາມາດຕິດຕໍ່ມາໄດ້ເນາະ ເຄື່ອງທີ່ວ່າຍັງມີພ້ອມສົ່ງເນາະ. ອັນນີ້ກໍເປັນຕອນຄືນແດ່ ບໍ່ຢາກແຈ້ງດີປານໃດເນາະ. ຕອນເວັນກໍບໍ່ຄ່ອຍມີເວລາເນາະ ເຮັດວຽກແດ່ ແລ້ວກໍສົ່ງເຄື່ອງລູກຄ້າແດ່ເນາະ. ຖ້າລູກຄ້າສົນໃຈເນາະ ສັ່ງເຄື່ອງນຳ ແມ່ນເຮົາຈະຮັບປະກັນໃຫ້ ແລ້ວກໍຕັ້ງວາວສູບລົມໃຫ້ພ້ອມເນາະ ຈຶ່ງຝາກໃຫ້ເນາະ. ບາງພື້ນທີ່ກໍສາມາດຝາກເປັນຊຸດແບບນີ້ໃຫ້ເລີຍເນາະ ແຕ່ວ່າບາງພື້ນທີ່ ບາງບ່ອນເນາະ ກໍຖອດເລົາອອກເນາະ ເພື່ອມັນສະດວກໃນການຂົນສົ່ງຂອງເຮົາເນາະ. ຊິມີແຕ່ເທົ່ານີ້ເນາະ ຂໍຂອບໃຈຫຼາຍໆເນາະ ສຳລັບລູກຄ້າທີ່ຕິດຕາມໄລຍະຜ່ານມາເນາະ ຜູ້ທີ່ເຄີຍອຸດໜູນແລ້ວກໍຖືວ່າຂໍຂອບໃຈຫຼາຍເນາະ ຜູ້ທີ່ຍັງບໍ່ທັນອຸດໜູນກໍຫາມາອຸດໜູນຊ່ວຍເດີເນາະ. ເຄື່ອງແມ່ນງາມໆຕາມນີ້ເລີຍເນາະ ພ້ອມຮັບປະກັນໃຫ້ 1 ປີໃຫ້ເນາະ ຮັບປະກັນເຄື່ອງໃຫ້ 1 ປີນະ. ທ່ານໃດສົນໃຈກໍສາມາດຕິດຕໍ່ມາໄດ້ເດີ. ຂໍຂອບໃຈຫຼາຍໆເນາະ.